ເຮົາຢາກຮູ້ວ່າດິນນີ້ທາງພໍ່ຕູ້ແມ່ຕູ້ນີ້ແບ່ງໃຫ້ເພິ່ນລະບໍ່ ຫຼືວ່າຈັ່ງໃດຫັ້ນນະ ເຮົາຢາກຖາມ. ໃຫ້ຢູ່ຊື່ໆ ໃຫ້ລູກຢູ່ ແບ່ງໃຫ້ລູກຢູ່ ລູກບໍ່ມີບ່ອນຢູ່. ໄຮ່ຕິດຕົ້ນອີ່ຫຍັງ? ຕົ້ນໄຮ່ບໍ່? ໂອ້ ໃຫຍ່ອີ່ຫຼີນີ້ພີ່ນ້ອງເອີຍ. ຕິດຕົ້ນໂພ ຕົ້ນໄຮ່. ອໍ ໂຕ ສ່ວນຫຼາຍເປັນມີແຕ່ກົກພ້າວເດ້ພີ່ນ້ອງ ເຕັມຢູ່ ໝາກພ້າວສູງ ໃຜຊິກ້າຂຶ້ນ ຂຶ້ນກໍລຽບຮ້ອຍແລ້ວແຫຼະ ຕັກນ້ຳຕະລ່ອນຕະລ່ອນເມືອແຫຼະ. ສາວນັກຮຽນແນ່. ໂດຍ. ກຳລັງເປັນນັກຮຽນເບິ່ງຊົງ. ໂອ້ ໄກເຕີບ ເມື່ອຍໜຶ່ງ. ຖ້າໄປໄຮ່ແຮ່ງກວ່ານີ້ແຫຼະ. ບໍ່? ເອົາ ຖືວ່າມັນຍັງຢາກຂຸ່ນໆຢູ່ເດ້ພີ່ນ້ອງເນາະ. ເບິ່ງໄອ້ເບິ່ງ ຄົນເບິດບ້ານກິນຢູ່ນີ້. ໂດຍ. ເປັນຫຍັງອັນນັ້ນ? ເຮີ້ຍ ເປັນຫຍັງນັ້ນ? ເຈົ້າເຕືອນນຳແມ. ໂອ້ ຕາຍ ຕົກໃຈເດ້. ຕາຍມື້ນີ້ບໍ່ນີ້ຫະ? ໂອ້ຍ ເສຍດາຍເດ້. ເອົ້າ ອັນນີ້ຈິກ່ອນຫຼອດ ກູຈິເລີຍ. ໂອ້ ມັນເປັນຫຍັງນ້ອງບໍ່ນີ້ຫັ້ນນະ? ມັນຫຼອດລູກ. ຫຼອດລູກ? ໂດຍ. ຫຼອດລູກຄືຫຍັງບັດນີ້? ນ້ອງ. ໂທ້ ງົວເຈົ້າບໍ່ນີ້ລະ? ເຈົ້າບໍ່ໄດ້ມີງົວບໍ່? ຊິແລ້ວພີ່ນ້ອງ ຢູ່ບ້ານນອກຄອກນາເຮົາເນາະ. ແມ່ນ ກລຸງກລຸງ ທາງນັ້ນຄວາຍ ທາງນີ້ງົວເນາະ. ມາຍາວ ຄວາຍ. ນີ້ໄປຖ່າຍນຳສະຕໍຣີວານນີ້. ຄົນຂີ່ຫຼັງຄວາຍບໍ່? ຄົນຂີ່ຫຼັງຄວາຍວານນີ້. ສະບາຍດີເດີພີ່ນ້ອງເດີ. ໂອ້ ບໍ່ໄດ້ເອົາປາແດກແຊບເຂົ້າມາເນາະ. ສະບາຍດີ. ຍັງຢູ່ບໍ່ຊະ? ຖ່າຍນຳສະຕໍຣີ. ສະບາຍດີ ສະບາຍດີ. ມາບໍ່ຍາວ ອັນ ຢູ່ເຊໂນມີຄວາຍບໍ່? ຂ້ອຍລະບໍ່ກ້າຕອບລາວ. ຂ້ອຍຄິດວ່າບໍ່ມີກໍບໍ່ເຫັນ. ລາວຊິຢ້ານວ່າບໍ່ຍາວເດ້. ຢ້ານລາວດ່າວ່າຍາວບໍ່? ຂ້ອຍຢ້ານລາວຕົວະຫຼາຍ ຂ້ອຍກໍບໍ່ກ້າເວົ້າ. ອັນໃດລະ ຈະຖ່າຍຄວາຍ. ຂ້ອຍຖ່າຍຄວາຍນຳສະຕໍຣີຢູ່ບ້ານນີ້. ຄ້າຍໆ ບໍ່ຍາວຖ່າຍເດັກນ້ອຍຂີ່ຄວາຍ ແລ້ວມີຄົນຄອມເມັນຖາມວ່າ ບໍ່ເຄີຍເຫັນຄວາຍບໍ່ ຫຍັງປະມານນັ້ນນະ. ບໍ່ມີຄວາຍບໍ່ລາວວະ? ຢູ່ເຊໂນບໍ່ມີຄວາຍບໍ່? ກໍຕອບເພິ່ນວ່າມີ ແຕ່ວ່າມັນບໍ່ມີແບບ ທຳມະຊາດ ຂີ່ແບບນີ້ມັນ ຂ້ອຍລະຢ້ານລາວວ່າ ອ້າວ ບໍ່ຍາວເດ້ຄົນໜຶ່ງຊິວ່າ. ວ່າເນາະ. ຜູ້ນີ້ຊິຕອບວ່າບໍ່ມີ ເຈົ້າຫັ້ນເດ້ຄວາຍ ຢ້ານເຂົາເຈົ້າເວົ້າແນວນີ້ນະ. ເນາະ ແລ້ວກໍໄດ້ ຄວາຍມາໃຫ້ຮຽບຮ້ອຍ. ເພິ່ນ ແກງນີ້ແຊບ. ຝາກມາໃຫ້ບ່າວໄລວ່າຊັ້ນ. ບໍ່ຮອດດອກຕິ. ແມ່ນ. ເອົ້າ ພີ່ນ້ອງ ເກີດມາເຈີກັນຢູ່ບ້ານເທີມໃຫຍ່ເນາະ ທາງກະແນະນຳກັນມາຫັ້ນແຫຼະ ໃຫ້ມາດັນເຂດນ້ອງນີ້ຊ່ອຍກັນ ມາຊ່ອຍກັນດັນ ຊ່ອຍກັນດັນກັນຍູ້ຂຶ້ນພີ່ນ້ອງເອີຍ. ມີດມາແຕ່ລາວໃຕ້ພຸ້ນເດ້. ມາແຕ່ ບໍ່ຍາວຊື້ 10 ພັນພຸ້ນເດ້. ເຫັນວ່າມາແຕ່ລາວໃຕ້ກໍ ເວົ້າອີ່ຫຼີລະ ຮູ້ຫຼືບໍ່ ມື້ລົງລາວໃຕ້ມື້ໃດ ໄປມື້ໃດ? ວັນອາທິດຫວາ? ເພາະວ່າຂຶ້ນເຮືອນນ້ອງເດີມວັນຈັນເດ້. ແມ່ນ. ຖ້າບໍ່ມີຫຍັງປ່ຽນແປງ. ທີມງານສົ່ງມາບອກຢູ່ ກະຂຶ້ນເຮືອນນ້ອງເດີມມື້ວັນຈັນເດີພີ່ນ້ອງເດີ. ເພິ່ນວ່າວັນຈັນ ບໍ່ເຈັບກະໂທຫາຢູ່ວານນີ້ວ່າ ອ້າຍລົງມາທັນບໍ່ວັນອາທິດ ວ່າຊັ້ນ. ວັນຈັນນະແມ່ນຂຶ້ນເຮືອນນ້ອງເດີມເນາະ ຕອນເຊົ້າ ພີ່ນ້ອງ. ຊິໄດ້ລົງໄປ ຄັນວ່າໄດ້ໄປກໍບໍ່ລີກໍຊິໄປຂ້າມໄປເອົາເສື້ອຜ້າກ່ອນ. ອ້າຍເພິ່ນມາຝາກໄວ້ແຕ່ຢູ່ມຸກດາຫານຕັ້ງແຕ່ຫຼາຍມື້ກ່ອນແລ້ວ. ໄປຢູ່ ຂ້ອຍກໍຊິຂ້າມໄປ. ໄປບໍ່? ແຕ່ບໍ່ເອົາກໍເຫຼືອແລ້ວລົດ. ກໍຮູ້ຢູ່ ແຕ່ວ່າ ແຕ່ຊິໄປເອົາມາໄວ້ຫັ້ນແຫຼະ. ແຕ່ຊິພານ້ອງຢູ່ນີ້ໄປຫຼິ້ນເດີ ຈັກໜ້ອຍນີ້ກໍລົງ. ບໍ່ມີຫຍັງລະ ເບິດລະ ຢູ່ພີ້ກໍໄດ້. ແລ້ວເບິດລະບໍ່? ແລ້ວເບິດລະ ແຕ່ເຮືອນເຮັດຈໍເຊຍຕໍ່ຫຍັງໃຫ້ບ່າວອ້າຍອາດຫັ້ນແຫຼະ ແຕ່ມັນກະງົບຍັງບໍ່ມີ ມີ 3,000 ບາດ ຢູ່ເຮັດຫຍັງບໍ່ໄດ້ດອກ. ຈັ່ງວ່າກັນ. ກັບວັດຫັ້ນ ຊື້ດິນໃຫ້ວັດຫັ້ນແຫຼະ ຊື້ດິນຖວາຍວັດຫັ້ນກະ ຄົບແລ້ວບໍ່? ງົບປະມານໄດ້ແສນປາຍນີ້ແຫຼະ. ແຕ່ກໍຍັງທັນໄດ້ ຕ້ອງການປະມານ 200,000 ປາຍນະ. ພໍ ຟັງເບິ່ງ ນຳບ່າວຈັນນີ້ ວ່າຊິມອບ ແລ້ວກໍນຳປ້າບຸນ ດຽວນີ້ກໍຫຼາຍໝື່ນຢູ່ ກໍຟັງເບິ່ງ ຊິພໍຢູ່. ອັນ ອີຫຼ້າ ເຈົ້າຮ້ອງແມ່ຕູ້ເຈົ້າມານີ້ໜ້ອຍໜຶ່ງດູ ແມ່ຕູ້ເຈົ້າ. ໃຜກໍໄດ້ໄປຮ້ອງລາວມານີ້ໜ້ອຍໜຶ່ງໄປ. ບໍ່ຕ້ອງໄປກໍໄດ້ຕິ ເອີ້ນລາວກໍໄດ້ຍິນຢູ່ຕິ. ຮ້ອງເອົາ ເດ້ລາວ ອາຍະ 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 ຍະ. ເພາະວ່າຊິມາຖາມເລື່ອງດິນເລື່ອງດອນນີ້ນະ ສົມມຸດວ່າມີຜູ້ໃຫຍ່ເພິ່ນຖາມມາເຂົ້າມາ ເຮົາຊິໄດ້ຕອບເພິ່ນຖືກ. ຖ້າເພິ່ນຢາກຊ່ອຍເຈາະນ້ຳເຈາະໃນເຈາະຫຍັງໃຫ້ນ້ອງ ເຮົາຊິໄດ້ຮູ້ ຄື ລາຍລະອຽດແດ່ນະ. ຫົວໄວຢູ່ ກິນ ກິນ ກິນ. ປອດຢູ່ໃນຕູ້ ປອດຢູ່ໃນ ປອດຢູ່ໃນ ປອດຢູ່ໃນອາຈູ. ປອດຢູ່ໃນຂອງແທ້ເດ້ໂຕນີ້ນະ. ປອດຢູ່ໃນອາຈູ ອາຈູນີ້ຄືຫຍັງເອີຍ? ຈັກແລ້ວ ເວົ້າຍາວ ເວົ້າ ອາຈູຄືຫຍັງລະ? ອາຈູຄືຫຍັງ? ອາຈູຄືຫຍັງເນາະ? ມານີ້ ມານີ້. ຮະ? ເມືອ ແປວ່າເມືອ. ປອດຢູ່ໃນມານີ້ເມືອ ບໍ່ແມ່ນແລ້ວນີ້. ຈູດົງ ຈູດົງ ຈູດົງ. ປາຍປືນ. ໂອ້ ໂຫ ເກີນ ຍິງເຕືອນໄດ້ ເອີຍ ລອຍເລີຍນີ້. ວາງໄດເຮີ້ຍ. ຕູ້ໄປອາບນ້ຳບໍ່ຕູ້? ເອີ ສະບາຍດີ ສະບາຍດີ. ໂອ້ຍ ບໍ່ນັ່ງພີ້ ມານັ່ງພີ້ມາ ອົມດາກ ງ່ອຍດາກ ງ່ອຍດາກ. ພີ້ມານັ່ງນຳ ມານັ່ງນຳພີ້ລະ. ນ້ອງນ້ອຍໄປຫາຄຸນຍັງ. ເອີ ບໍ່ ນີ້ນະ ລູກຫຼານຢາກຖາມເລື່ອງດິນເລື່ອງດອນນີ້ນະ ເລື່ອງທີ່ແມ່ຕູ້ ອັນ ຄົນຍັງເລາະ ມານີ້ ມານີ້ ຍັງ ເອີ ໄປໃຫຍ່ກ່ອນເດີ. ເອີ ບໍ່ເປັນຫຍັງ ເຮົາຖາມຄ່າວໆກ່ອນ. ເອົາ ອີຫຼ້າ ເຈົ້ານີ້ ເນັບໃສ່ແມ່ຕູ້ກໍໄດ້ ໃຫ້ແມ່ຕູ້ຫັ້ນ. ແດດມັນເລັກເລີຍແມ່. ໜາວກະດັງ. ເຮົາຖາມອັນແບບເຜື່ອໄວ້ຊື່ໆດອກ ຊິໄດ້ຮູ້ນຳກັນ. ສົມມຸດວ່າມີຜູ້ໃຫຍ່ໃຈດີ ເພິ່ນຢາກຊົດຢາກຊ່ອຍທາງຄອບຄົວນ້ອງພອນເພິ່ນນີ້ນະ. ເຈົ້າ. ຖ້າສົມມຸດວ່າເພິ່ນຢາກຊ່ອຍເຈາະນ້ຳເຈາະໃນໃຫ້ແຫຼະ ເຮົາຢາກຮູ້ວ່າດິນນີ້ທາງພໍ່ຕູ້ແມ່ຕູ້ນີ້ແບ່ງໃຫ້ເພິ່ນລະບໍ່ ຫຼືວ່າຈັ່ງໃດຫັ້ນນະ ເຮົາຢາກຖາມ. ໃຫ້ຢູ່ຊື່ໆ ໃຫ້ລູກຢູ່ ແບ່ງໃຫ້ລູກຢູ່ ລູກບໍ່ມີບ່ອນຢູ່. ໂດຍ ໂດຍ ໂດຍ. ແມ່ເພິ່ນນີ້ກໍເປັນລູກແມ່ຕູ້ນີ້ລະຫວາ? ເຈົ້າ. ເອີ ລູກຄິງ ລູກຄິງໆເລີຍ ລູກແທ້ໆເລີຍເນາະ. ເຈົ້າ. ພີ່ນ້ອງເອີຍ ແລ້ວເຮົາຢາກຮູ້ວ່າແມ່ຕູ້ຊິແບ່ງໃຫ້ເພິ່ນບໍ່ເລີຍບໍ່ ອັນນະ ຕອນນີ້. ບໍ່ຈັກນຳພໍ່ໃຫຍ່ພຸ້ນແຫຼະ ຊິຖາມພໍ່ໃຫຍ່ກ່ອນ ຈັ່ງວ່າ. ເອີ ໂອເຄ ໂອເຄ ບໍ່ເປັນຫຍັງຊັ້ນນະ ເຮົາຊິໄດ້ຮູ້ ເພາະວ່າ FC ຫຼາຍຄົນເພິ່ນກະຍັງບໍ່ເຂົ້າໃຈຫັ້ນນະ ວ່າດິນຕອນນີ້ນີ້ເປັນຂອງນ້ອງເພິ່ນຈັ່ງໃດ ເປັນແນວໃດຫັ້ນນະ. ພໍຖາມອີຫຼ້າທາງນ້ອງເພິ່ນ ເພິ່ນກໍບໍ່ຈັກ ບໍ່ຮູ້ ດິນມູນນີ້ ດິນປູ່ດິນຍ່າ ແຕ່ບາງຫັ້ນ ຢູ່ໃນນີ້ຫັ້ນ. ດິນ ຂໍໂທດເດີ ດິນທາງພໍ່ຕູ້ບໍ່? ດິນທາງຜົວເຈົ້າບໍ່? ເຈົ້າ. ອໍ ໂອເຄ ແມ່ນເບິດເລີຍບໍ່ ທາງນີ້ ທາງນີ້? ເຈົ້າ ນີ້ ແມ່ນ ຄາຫົວມານີ້ຫັ້ນ ແລ້ວກໍນີ້ກໍຄາຫົວໂຕນີ້ ມານີ້ ໄປຈຸຮອດຫັ້ນເນາະ ສວນຜັກຫັ້ນເນາະ. ເຈົ້າ. ໂອເຄ ໂອເຄ ພີ່ນ້ອງເອີຍ ແຕ່ວ່າຕອນນີ້ເຮົາກໍຍັງບໍ່ທັນມີດອກວ່າເປັນຜູ້ໃຫຍ່ເພິ່ນຊິຊົດຊິຊ່ອຍແນວໃດຫັ້ນນະ ແຕ່ເຮົາກໍຖາມເບິ່ງວ່າມັນເປັນຈັ່ງໃດທີ່ໄປທີ່ມາຫັ້ນນະ. ແຄ່ວ່າຕອນນີ້ຫັ້ນແມ່ຕູ້ໃຫ້ລູກຫຼານຢູ່ຊື່ໆ ຍັງບໍ່ໄດ້ທັນຕົກລົງວ່າຊິແບ່ງຊິປັນໃຫ້ຄັກແນ່ຍັງເນາະ. ຍັງ ຕອນນີ້ເນາະ. ໃຫ້ລູກຢູ່ ແລ້ວກໍຄັນວ່ານັ້ນລູກຊິຊ່ວຍອະໄລກໍຈະໂທ ກໍຊິຖາມພໍ່ຕູ້ວ່າຊິແບ່ງໃຫ້ລູກ ພໍລົມເຮືອນກໍເອົານະ ແບບນັ້ນ. ໂດຍ ໂດຍ ໂດຍ. ອັນ ຂໍໂທດເດີ ບັດລູກແມ່ຕູ້ນະມີຈັກຄົນລູກເຈົ້າ? ລູກຫັ້ນຫົກຄົນ ຕາຍສາມ ຍັງສາມ. ເອີ ເອີ ຄັນດິນນີ້ ຄັນຊິແບ່ງ ຊິໄດ້ແບ່ງຈັກຄົນບັດນີ້? ດິນອັນ ແບ່ງຈັກພູດດິນ? ບໍ່ໄດ້ແບ່ງຫຍັງແຫຼະ ບໍ່ມີຜູ້ມາຢູ່ກໍບໍ່ແບ່ງ ຜູ້ໃດຖືກ ຜູ້ໃດເປັນຮ່າງເປັນໝາຍກໍມາຢູ່ແບບນັ້ນ. ເປັນດິນລວມຊີ້ບໍ່? ເຈົ້າ. ວ່າຄັນວ່າເຂົາເອົາຜົວວິດແລ້ວກໍບໍ່ແບ່ງ ແບບນັ້ນ. ຂອງເມືອເຮືອນຜົວ. ຄັນຜູ້ໃດເປັນຮ່າງເປັນໝາຍ ຖືກທຸກໄດ້ຍາກແລ້ວກໍມາຊົນຢູ່ນຳກັນນີ້ແຫຼະ ບໍ່ເຮັດແນວໃດ. ແກບກໍຢູ່ ແບບວ່າໃຜມັນຕົກກະເທີນ ບໍ່ມີໝ່ອງຢູ່ໝ່ອງເຊົາ ໝ່ອງພັກໝ່ອງຫຍັງກໍມາຢູ່ ມາຢູ່ນຳພໍ່ແມ່ແດ່ຫຍັງ. ໂດຍ ພີ່ນ້ອງ ຄືອັນເພິ່ນ ອັນພໍ່ອີ່ຫຼ້າ ເພິ່ນເອົາຫາເສົາມານີ້ ເພິ່ນຕຽມຊິເຮັດເຮືອນຢູ່ໃສຊະຕອນນີ້? ອັນນັ້ນມື້ນີ້ນະ ເຮັດນຳມື້ນີ້ ຊິໄປເຮັດຢູ່ໃສ? ບໍ່ມີດິນຈັກດິນ. ກໍສະແດງວ່າແມ່ຕູ້ນີ້ຊິໄດ້ແບ່ງໃຫ້ລູກໃຫ້ຫຼານຢູ່ເນາະ ແຕ່ວ່າຈັກຊິໄດ້ແບ່ງຊ່ຳໃດ ແມ່ນ ເຂດໃດໝ່ອງໃດຍັງບໍ່ຈັກຕອນນີ້ເນາະ. ຍັງບໍ່ໄດ້ຖາມພໍ່ໃຫຍ່ວ່າ ເຂດນີ້ລູກເອີຍ ເຈົ້າຢູ່ ຍັງບໍ່ໄດ້ຖາມ. ໂດຍ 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 ຄັນຢາກປູກຄັກແນ່ແລ້ວກໍຖາມເພິ່ນ ປູກ ຖາມພໍ່ໃຫຍ່ວ່າ ຖາມເປັນຄວາມຮູ້ກ່ອນ ເຮົາກໍໄດ້ ຍັງບໍ່ໄດ້ວ່າຊິຊ່ອຍນ້ອງເພິ່ນຈັ່ງໃດ ລອງຖາມເບິ່ງຄັກແນ່ກ່ອນ ຊິໄດ້ຮູ້ຫັ້ນນະ ວ່າດິນນ້ອງນີ້ເປັນດິນຢູ່ແບບໃດຈັ່ງໃດຄັກແນ່. ໂອເຄ ໂອເຄ ພີ່ນ້ອງ ກໍເປັນດິນທາງພໍ່ຕູ້ເນາະ. ເຈົ້າ. ພີ່ນ້ອງ ຄືເຮືອນແມ່ຕູ້ລາວກໍໄຟຟືນໄຟຟ້າກໍບໍ່ທັນມີ ເຮືອນເຈົ້າກໍໄດ້ ບໍ່ໄດ້ມີ ທຸກຄືກັນ ຍ່າເອີຍ ບໍ່ໄດ້ ບໍ່ມີບ້ານໃຊ້ ບໍ່ມີບ້ານໃຊ້. ຈັກຄົນຢູ່ເຮືອນແມ່ຕູ້? ມີຄົນ ແມ່ໃຫຍ່ ສີ່ຄົນ ລຳພັນ. ອີລຳພັນ ແລ້ວກໍອີຢູ່ຫຼານນີ້ແຫຼະ ກິນທ່ຽວຄືກິນແຮງຫຼານນີ້ແຫຼະ. ໂດຍ ໂດຍ ແມ່ຕູ້ອັນຈັກປີແລ້ວ ປີນີ້ອາຍຸເທົ່າໃດແລ້ວ? ບໍ່ຈັກ ຄືຊິໄດ້ແລ້ວ 70 ມື້ນີ້ 80 ຈັງຫວະນີ້ແຫຼະ ຕາເຊຍລູກເອີຍ ຕາບໍ່ດີປານໃດບໍ່? ເຈົ້າ ໃນເບື້ອງນີ້ບໍ່ເຫັນເລີຍ ເບື້ອງນີ້ ໂອ້ ບໍ່ເຫັນຫົກ ບໍ່ເຫັນ ແມ່ໄປທາງໃດກໍບໍ່ຄັກປານໃດ. ເບື້ອງນີ້ຍັງໄຄແດ່ ເບື້ອງນີ້. ຊື່ຈັ່ງໃດແມ່ຕູ້ ຊື່ເຈົ້າ ຊື່ຈັ່ງໃດ? ຈິມ. ແມ່ຕູ້ຈິມບໍ? ໂອ້ ບັດພໍ່ຕູ້ເດ້ ເພິ່ນອາຍຸຫຼາຍເຕີບແລ້ວບໍ່? ບໍ່ລະ? ກໍໄດ້ພໍ່ຕູ້ ນັ້ນເດ້ ພໍ່ຕູ້ມາ. ຍັງບໍ່ໄດ້ເຖົ້າປານໃດລາວກໍເນາະ. ເຈົ້າ. ຍັງທຳມະດາຢູ່. ທຳມະດາ ຜູ້ຂ້ານີ້ກະ ຄັນວ່າຕານີ້ຍັງດີກໍບໍ່ໄດ້ພໍປະລຶກດອກ. ຕານີ້ ຕາບໍ່ເຫັນຮຸ່ງຕິ? ເຈົ້າ ຕາໄປກ່ອນ. ບອກກໍຍັງພໍໄປຢູ່ ພະລາມພະເດນ. ພໍດີເຫັນພາງໆນະ ວ່າໄດ້ກໍໄດ້ ເນາະ ເຫັນພໍບໍ່ຄັກບໍ່ແນ່ນະ. ປົວກໍເມື່ອຍປົວເລີຍ ເປົ່ານີ້ແຫຼະ ບໍ່ໄດ້ເຮັດຫຍັງ ບໍ່ຮອດໂຮງໝໍ ໂຮງໝໍດອກ ບໍ່ມີເງິນບໍ່ມີຄຳ ຍ່າເອີຍ. ໂດຍ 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 ໂດຍ. ວ່ານີ້ ບໍ່ໄດ້ຮອດໃສ. ໂອເຄ ພີ່ນ້ອງ ກໍຖືວ່າແປະທາງຢູ່ ດິນລາວກໍໄດ້ແປະທາງເຂົ້ານີ້ເລີຍ ພີ່ນ້ອງ ຮອດພີ້ແລ້ວຫວາຕຸ? ເຈົ້າ. ຮິມທາງນີ້ເລີຍເນາະ. ເຈົ້າ. ມີກົກໝາກລຳໄຍຢູ່ທາງໜ້າຄັກນີ້ເດ້ ພີ່ນ້ອງເອີຍ ຖືວ່າໂອເຄຢູ່. ແຕ່ກ່ອນນະມີກົກຕານບໍ ກົກພ້າວບໍ? ກົກພ້າວ. ເພິ່ນຫັກເພິ່ນບັກເບິດເລີຍເນາະ. ບັກແລ້ວເພິ່ນຢາກເອົາໄປ. ທາງຫຼັງກໍແມ່ນສາລາບຢູ່ທາງນັ້ນກໍໄດ້. ໂອເຄ ມີແຕ່ລົບກວນຊ່ຳນັ້ນແຫຼະແມ່ຕູ້ເອີຍເນາະ ຢ່າວ່າລາວຟ້າວໄປອາບນ້ຳ ເອົາໄມ້ນຳລາວກ່ອນ. ເຮັດເດີ. ເອົາໄມ້ນຳກ່ອນ. ໂອເຄ ໄປ ຢ່າວ່າແມ່ຕູ້ຟ້າວໄປອາບນ້ຳເດີ ໂດຍ ໂດຍ ໂດຍ. ລາວໄປອາບນ້ຳຢູ່ໃສ? ນີ້ເດ້. ເອົາໄປໃສ່ນ້ອງເລີຍບັດນີ້. ໂອເຄ ພີ່ນ້ອງເອີຍ ບັດນ້ຳໃນທີ່ເຈົ້າໃຊ້ເດ້ ທີ່ເຈົ້າວ່ານະ ນ້ຳກິນຫັ້ນນະ ນ້ຳກິນຫັ້ນນະ ພາອ້າຍໄປໄດ້ບໍ່? ໄດ້. ໄດ້ບໍ່? ໄປຕັກນ້ຳນຳກັນໄປ. ນ້ອງເອີຍ ໄປ ພາໄປເບິ່ງແດ່ໄປ. ເອົາ ໂອເຄ ເອົາແນວໄປຕັກໄປ. ໄປ ພີ່ນ້ອງ ອັນນີ້ຄືເສົາເຮືອນເສົາຊານນ້ອງເພິ່ນ ເສົາເກົ່າເນາະ ມີແຕ່ຕົ້ນນ້ອຍໆ ພີ່ນ້ອງ. ນີ້ລະເສົາໃໝ່ທີ່ລາວຊິຕຽມເຮັດເຮືອນ ເປັນເສົາຍາວປະມານ 4 ແມັດປາຍແຫຼະ ເບິ່ງຊົງແລ້ວກໍໄດ້ເນາະ ກໍຖືວ່າຄັກຢູ່. ພີ່ນ້ອງເອີຍ ໄປ ໄປທາງໃດລະ? ບອກເພິ່ນເລີຍແຈໃຫ້ແດ່. ໃຊ້ກະຕຸກ ມີຊ່ຳນີ້ບໍ່ກະຕຸກຕັກນ້ຳນະ? ວ່າດອກ. ອອກໄຮ່ສອງຕຸກສາມ. ຮະ? ອອກໄຮ່ສອງຕຸກສາມຕຸກ. ອອກຢູ່ໄຮ່ນະສອງຕຸກ. ໂດຍ. ໂອ້ ເນາະ ດຳເບິດແຫຼະກະຕຸກກໍໄດ້. ຖືວ່າອັນນີ້ລະຢູ່ບ້ານນ້ອງເພິ່ນ ພີ່ນ້ອງເອີຍ. ມີເຮືອນດິນຢູ່ບໍ່ນ້ອງ ຢູ່ໃນບ້ານເຈົ້າ? ເຮືອນດິນ ເຮືອນກໍ່ຫັ້ນນະ. ມີແຕ່ເຮືອນເຂົາເປັນອາຈານ. ເອີ ຢູ່ນີ້ເດ້. ໂດຍ ມີຫຼັງດຽວນີ້. ໂດຍ ຢູ່ເທິງເພິ່ນຫາກໍ ແບບວ່າເພິ່ນເປັນຄູເປັນອາຈານ ແລ້ວເພິ່ນມີເງິນ. ເພິ່ນມີເງິນຕິລະ? ໂດຍ. ປ້າ ຕົ້ນໂພ ຕົ້ນໂພພັນປີເດ້ນີ້ ເບິ່ງຊົງນີ້. ໂອ້ ເພິ່ນເອີ້ນຕົ້ນຫຍັງບ້ານເຈົ້າ? ມັນແມ່ນຕົ້ນໂພຢູ່ບໍ່? ຈາຣີ. ຮະ? ຈາຣີ. ຕົ້ນຈາຣີ. ບໍ່ແມ່ນຕົ້ນໂພ ຕົ້ນໄຮຕິ ຕົ້ນຫຍັງ? ຕົ້ນໄຮບໍ່? ໂອ້ ໃຫຍ່ອີ່ຫຼີນີ້ພີ່ນ້ອງເອີຍ. ຕິຕົ້ນໂພ ຕົ້ນໄຮ. ອໍ ໂຕ ໄປທາງນີ້ນີ້ເນາະ. ໂດຍ. ໄປຢູ່ນະ. ໂອ້ ໜຶ້ງເຂົ້າແລ້ວຄົນກຸ້ມຢູ່ທາງນັ້ນ. ຄົນເບິດບ້ານມາກິນຢູ່ນີ້ບໍ່ລະ? ໂດຍ. ເອີ ໃສຢູ່ໃສ ເບິ່ງກ່ອນ. ສ່ວນຫຼາຍເປັນມີແຕ່ກົກພ້າວເດ້ພີ່ນ້ອງ ເຕັມຢູ່. ໝາກພ້າວສູງ ໃຜຊິກ້າຂຶ້ນ ຂຶ້ນກໍລຽບຮ້ອຍແລ້ວແຫຼະ. ໂຕ ປໍ ຢູ່ພຸ້ນບໍ່ ໄກພຸ້ນບໍ່ນະ? ໂດຍ ຢູ່ພຸ້ນ. ເອີ ໂຕ ໂທ້ ບັນຍາກາດດີອີ່ຫຼີນີ້ພີ່ນ້ອງເອີຍ. ງົວຄວາຍເພິ່ນກິນຫຍ້າ ມີແຕ່ຄວາຍ. ເອີ ໂຕ ອັນຕໍ່ໄປນີ້ມັນເປັນຫຍັງລະ? ເປັນທົ່ງນາບໍ່ ຫຼືເປັນປ່າ ເປັນຫຍັງອັນນີ້? ຕົວໃດ? ຊື່ໄປເລີຍນີ້. ຢູ່ພຸ້ນມັນມີທົ່ງນາ. ເອີ. ຖ້າຢູ່ນີ້ມີແຕ່ປ່າ. ໂດຍ ໂດຍ. ເຂົາເຈົ້າເຮັດໄຮ່. ກົກຫຍັງໃສ ກົກຂາມບໍ່ອັນນີ້? ລະງອດ ລະງອດຢູ່. ໂອ້ ເປັນປ່າເປັນດອນນະພີ່ນ້ອງເນາະ. ເອີ ປຶບ ປຶບ ບັນຍາກາດພໍດີ ແດດອ່ອນໆເນາະ ແດດອ່ອນໆ ແລ້ວກໍຊິຮ້ອນໆໜ້ອຍໜຶ່ງພີ່ນ້ອງເອີຍ. ເອີ ໂອ້ ໂອ້ ນ້ອງໆເພິ່ນ ນີ້ ຕັກນ້ຳຕະລ່ອນຕະລ່ອນເມືອເລີຍ. ສາວນັກຮຽນແນ່. ໂດຍ. ກຳລັງເປັນນັກຮຽນເບິ່ງຊົງ. ໂຄແອກໂຄແອກໄປເລີຍ. ເອີ ໂອ້ ໄກເຕີບ ເມື່ອຍໜຶ່ງ. ຖ້າໄປໄຮ່ແຮ່ງກວ່ານີ້ແຫຼະ. ບໍ່? ໂດຍ. ໂອ້ ຄັນອ້າຍຍ່າງໄປໄຮ່ເຈົ້າພໍດີຈ່ອຍເລີຍເບິ່ງຊົງ. ເອີ ໄປທາງນີ້ບໍ່ ໄຮ່ເຈົ້າ ໄປທາງນີ້ໄດ້ບໍ່? ບໍ່ໄດ້. ໄປໄຮ່ແຮ່ງກວ່ານີ້ແລ້ວ. ສຽງແມງອີຮ້ອງອີອີຢູ່. ເອີ ຝົນຕົກ ພີ່ນ້ອງ ນ້ຳອັ່ງຢູ່ທົ່ງນາເຂົາເຈົ້າ. ຈັກໜ້ອຍກໍໄຖຫຸດນາໄວ້ແລ້ວນີ້ ຕົກກ້າ ຕົກບຸກເນາະ. ຖືວ່າອາກາດດີແຮງພີ່ນ້ອງເອີຍ ຢູ່ທາງນີ້ ຢູ່ບ້ານນອກໆ ໃນຊົນນະບົດເນາະ ບ້ານນອກເຮົາເລີຍ. ໃສຢູ່ໃສ? ອ້າວ ໄປແລ້ວ ເຊັ່ນຕົກເນາະ ຄົນນີ້ຖາມຕົກເນາະ. ຢູ່ໝ່ອງໃດແຈໃດ? ຫານ້ຳນີ້. ໂດຍ. ເຮີ້ຍ ເອີ ເຮີ້ຍ ມັນຄືຂຸ່ນແທ້ເຮີ້ຍ. ນີ້ແຫຼະກິນ. ເອີ ວ້າວ ບໍ່ເກັດແລ້ວ. ເອົາ ຖືວ່າມັນຍັງຈະຂຸ່ນໆຢູ່ເດ້ພີ່ນ້ອງເນາະ. ເອີ ເບິ່ງໄອ້ເບິ່ງ ຄົນເບິດບ້ານກິນຢູ່ນີ້. ໂດຍ. ເ ແຕ່ວ່າເຂົາເຈົ້າເຮັດອັນຮົ້ວອ້ອມໄວ້ ເພາະວ່າຢ້ານງົວຄວາຍເຂົ້າເດ້. ດີກວ່າພາກັນບໍ່ມຸດ. ມັນ ເວົ້າຂໍໂທດ ໝູໝາມັນຊິບໍ່ລົງ ມັນແລ່ນມາອາບມາຫຍັງບໍ່ນີ້ເນາະ. ບາງທີມັນກໍລົງ ບາງທີ. ບໍ່ ຍາມແລ້ງມັນບົກບໍ່ລະ? ມີຕະຫຼອດເລີຍບໍ່? ໂດຍ. ໂອ້ຍ ກະຕຸກແລ້ວກໍເລີຍ ລ້າງແລ້ວກໍເທລົງໝ່ອງເກົ່ານະ. ເປັນນ້ຳສ້າງ ຢູ່ ມີກໍໜໍ່ໄມ້ ໜໍ່ມັນນຳ ພີ່ນ້ອງ ຢູ່ໃນນີ້ເລີຍ. ບໍ່ມີຝາບໍ່ໂຕນີ້? ບໍ່. ຕາຍ ຝາມັນເສຍ. ຝາມັນເສຍເລີຍ. ເບິ່ງໃນກະຕຸກນ້ອງເພິ່ນນະ ພີ່ນ້ອງເອີຍ. ຈົນເຫຼືອງເນາະ. ເບິ່ງໃຜຊິຫາບ. ເອີຍ ພີ່ນ້ອງເອີຍເນາະ. ນ້ຳກະຕຸກເຫຼືອງ ກະຕຸກກໍມີຊ່ຳນີ້ບໍ່ ກະຕຸກເຈົ້ານັ້ນລະ? ໂອ້ຍ ຈົນເປັນອັນນັ້ນເບິດເລີຍ. ເອົາ ຄັນໄດ້ມາມື້ໜ້າ ດຽວຊິຊື້ມາຝາກທາງນ້ອງໆເພິ່ນ. ຄົນນາ ນາໃຜຊະນີ້ ນາງຢູ່ນີ້ ຢູ່ນີ້ ເຮົາຍ່າງຢູ່ນີ້. ນາຄົນໃນບ້ານ. ນາຄົນໃນບ້ານນີ້ບໍ່? ໂດຍ. ແຕ່ກ່ອນມັນຄືຊິເປັນປ່າເປັນດົງບໍ່ຫຼີເບິ່ງ. ແຕ່ວ່າວັນນີ້ມັນເປັນອັນ ເປັນໄຮ່ນາ ຢ່າງເຂົາເຈົ້າຊາວ. ແລ້ວໄປເຮັດດາວກະຕຸງ. ໂອ້ ໝາກມ່ວງທາງນັ້ນກໍໄດ້ ພີ່ນ້ອງ ໝາກມ່ວງໄຂ່ເບິ່ງຊົງ. ໂອ້ ຜູ້ສະລຶຢູ່. ໂຕ ຢູ່ທົ່ງໄຮ່ທົ່ງນາ ຢູ່ໃນປ່າໃນເຂົາ ບັນຍາກາດເດັກນ້ອຍໄລ່ຕີຕັກກະແຕນຫຼອກ ພີ່ນ້ອງເອີຍ. ແຕ່ກ່ອນແນວນີ້ເນາະ ໄລ່ຕີຕັກກະແຕນ ມືຂວາ ແຕ່ຍັງນ້ອຍໆ. ເປັນໝູ່ບ້ານນ້ອຍໆ ພີ່ນ້ອງ ຢູ່ໃນປ່າ ໃນຊົນນະບົດເນາະ ນອກໆ. ມັນກໍບໍ່ໜັກປານໃດເດ້ແບບນີ້ ໃສ່ຄຸ ຄືອີ່ຫຼ້າກຳລັງໄປທາງນີ້ກໍໄດ້. ໄປຕັ້ງໝ່ອງດຽວກັນນີ້ເນາະ. ນີ້ພີ່ນ້ອງເອີຍ ແຕ່ວ່າຕົ້ນໂພກໍບໍ່ແມ່ນ ຕົ້ນໂພມັນຕ້ອງເປັນໃບແບບໜຶ່ງນີ້ ຕົ້ນໄຮບໍ? ບ້ານເຈົ້າເອີ້ນຫຍັງກໍລະ ຊື່ມັນນະ? ກາຣີ. ຈາ ກາຣີ. ຈາຣີ. ໂດຍ. ຕົ້ນຈາຣີ ຈາຣີ ໃຫຍ່ແຮງ. ບໍ່ແມ່ນຈາຣີ. ຮະ? ກາຣີ. ຈາຣີ. ກາ ຈາຣີ. ອ້າຍກໍເວົ້າເປັນຄືກັນເນາະ. ມາ ເຍີະໆ ເມື່ອຍ ໂຕ ຍ່າງຈັກສອງສາມຖ້ຽວນີ້ ເຕີບໜຶ່ງຢູ່. ຈາຣີ ຈາຣ ໄປ ຂຶ້ນໄປ ຂຶ້ນໄປ ສາລະພັນ ຂຶ້ນໄປເລີຍ. ປາດ ເມື່ອຍ ໝາຕາຍບໍ່ນະ? ຮະ? ຕາຍແລ້ວ. ເອົ້າ ເປັນຫຍັງອັນນັ້ນ? ເຮີ້ຍ ເປັນຫຍັງນະ? ເຈົ້າເຕືອນນຳໄໝ? ໂອ້ ຕາຍ ຕົກໃຈເດ້. ຕາຍມື້ນີ້ບໍ່ນີ້ຮະ? ອຸ້ຍ ເສຍດາຍເດ້. ເອົ້າ ອັນນີ້ຈິກ່ອນຫຼອດ ກູຈິເລີຍ. ໂອ້ ມັນເປັນຫຍັງນ້ອງ? ມັນຫຼອດ ລຸງເອົາມາຕາຍ ເສຍດາຍ. ໂອ້ ກະບາບເດ້ ຮຽບຮ້ອຍເລີຍບາດນີ້. ໄດ້ລູກບໍ່ນີ້ນະ? ມັນຫຼອດລູກ. ຫຼອດລູກ? ໂດຍ ຫຼອດລູກຄືຫຍັງບາດນີ້? ນ້ອງບໍ່ຮູ້ ມັນຫຼອດລູກ. ບໍ່ຮູ້ພາສາ. ໂອ້ຍ ຈະແປວ່າມັນຫຼົກລູກ ຫຼົກລູກຕິ ແປບໍ່ໄດ້ນ້ອງ. ລູກຫຼົກໂພດ ແບບໃດວະ? ລູກຫຼາຍໂພດຊີ້ບໍ່? ມັນໄດ້ລູກແລ້ວບໍ່? ໄດ້ແລ້ວ ສອງໂຕ. ລູກສອງໂຕບໍ່ນາງ? ເອີ ຕອນເປັນໄດ້ຈ້ຳ. ຊິເຮັດຈັ່ງໃດບາດນີ້ ຝັງບໍ່? ໂດຍ. ເອີຍ ໂອ້ ເຈົ້າຈະໄປລູບມັນຫຼາຍ ກະບາບມັນຕິ. ຈັ່ງໃດມີນັ້ນດອກ ມັນຕາຍ ລະວັງເດີ ເຊື້ອໂລກ ເຊື້ອເລກ. ແຕ່ເຫິງແລ້ວບໍ່ ໝາຢູ່ນຳເຈົ້ານີ້ນະ? ນ້ອງນີ້ເປັນຜູ້ລ້ຽງ. ເຈົ້ານີ້ບໍ່ຜູ້ລ້ຽງນະ? ໂອ້ຍເນາະ ມັນເປັນຈັ່ງຊີ້ບາດນີ້. ນັ່ງຢູ່ຕອນບ່າວຕຽງມາກີ້ນີ້ ຍັງບໍ່ທັນຕາຍບໍ່? ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງຊ້ຳ. ຕາຍແຕ່ເຫິງເລີຍນະ ຟັງເວົ້ານີ້ ອັນນີ້. ເອີ ມີການສູນເສຍເກີດຂຶ້ນບາດນີ້. ກະບາບເດ້ ມັນໂຊນະ ໃຫ້ເບິ່ງນີ້ ຈ່ອຍແຮງ. ໂອ້ ໄປດີ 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 ມາດີເດີ. ມັນບໍ່ກິນເຂົ້າ ເນາະ. ກະບາບເດ້ ມັນຈ່ອຍແຮງ. ພີ່ ເຈົ້າມານັ່ງພີ້ດູບາດນີ້ ແລ້ວຈຶ່ງໄປຝັງມັນ ໄປຝັງຢູ່ໃສບາດນີ້ ອັນນີ້ຫັ້ນນະ? ຝັງຢູ່ບ້ານ. ໂອ້ຍ ກະບາບເດ້ ຕົກໃຈເລີຍຫະບໍ່? ເສຍດາຍ ເສຍດາຍເນາະ. ໂດຍ. ຕຽງແຕ່ຍັງນ້ອຍ. ເຈົ້າບໍ່ໄດ້ຕີມັນບໍ່ຫຳ? ບໍ່. ເອີ ພວກນີ້ແມ່ນເບິດເລີຍບໍ່ນ້ອງ? ເຈົ້າບໍ່ ຍັງບໍ່ທັນຄຸຍນຳຈັກເທື່ອ. ແມ່ນນ້ອງ ຍັງມີອີກອ້າຍຜູ້ນີ້ ແຕ່ວ່າລາວຈັກໄປທາງໃດບໍ່. ຊື່ຈັ່ງໃດລູກ? ຊື່ຈັ່ງໃດເຈົ້າ? ຊື່ຄຳ. ທ້າວຄຳ. ໂດຍ. ອາຍຸເທົ່າໃດແຫຼະ? ບໍ່ຮູ້. ຈັກປີ? ຈັກບໍ່? ບໍ່ຮູ້ຄືກັນ. ທ້າວຄຳ ຊື່ດຽວກັບນ້ອງຊາຍວາລີເດ້ ຊື່ຄຳ. ໂຕນີ້ເດ້ ຊື່ທ້າວຫຍັງລູກ? ໄທ. ໄລ. ໄທ. ໄທ. ໂດຍ. ໂອ້ ທ້າວໄທ ບໍ່ຈັກອາຍຸຄືກັນ. ບໍ່ໄດ້ລະ ປະມານ 2 ເດືອນ 3 ເດືອນ ພໍ່ຕາຍເລີຍຫັ້ນ. ໂອ້ ຕອນພໍ່ເຈົ້າເສຍຫັ້ນບໍ່? ໂດຍ. ຜູ້ນີ້ຫາກໍໄດ້ 2-3 ເດືອນໜຶ່ງ. ໂດຍ. ພໍ່ເສຍບັດນີ້. ເອີ ຜູ້ນີ້ເດ້ ນາງຫຍັງລູກ? ນາງແທວ. ນາງແທວ ນາງແທວ. ເອີ ພໍ່ ຂໍໂທດເດີ ພໍ່ດຽວກັນເບິດແລ້ວຫວາ ກັບເຈົ້ານີ້? ໂດຍ. ເອີ ໃຜຄືພໍ່ໃນນີ້ເຈົ້າຫວາ? ເອື້ອຍ. ເຈົ້ານີ້ບໍ່? ໂດຍ. ເອີ ນີ້ນະ ເອີ ຕອນພໍ່ເຈົ້າເສຍ ເຈົ້າຢູ່ໃສເນາະ? ຢູ່ນຳກັນ. ຢູ່ນຳກັນນີ້ບໍ່? ເອີ ເຈົ້າໄດ້ຜົວແລ້ວບໍ່ຕອນນັ້ນ? ຍັງນ້ອຍ. ຍັງນ້ອຍຢູ່. ໂດຍ ນ້ອງກໍຍັງນ້ອຍ. ຜູ້ນີ້ບໍ່ຈັກເລີຍເດ້ນີ້ເນາະ ບໍ່ຈື່ຊ້ຳເດ້ນີ້ບໍ່? ບໍ່ຈື່. ຄັນລາວຍ່າງມາຫາຕອນນີ້ຈື່ບໍ່? ມັນຊິຄຸ້ນໆ ປະມານນີ້ແຫຼະ. ຄຸ້ນໆໜ້າເນາະ. ໂດຍ. ເອີ ກະບາບກະເບາະ ພີ່ນ້ອງເອີຍ ກຳພ້າພໍ່ໝົດເລີຍແຫຼະ ບາດນີ້ເຮັດຈັ່ງໃດ? ໜຶ່ງ ສອງ ສາມ ສີ່ ຫ້າ ຫ້າຄົນ ນ້ອງລາວ ຢູ່ນຳແມ່ເຈົ້າຈັກຄົນຕອນນີ້? ຍັງສອງ. ສອງ. ສອງ. ສອງຄົນ ຜູ້ຊາຍຫຼືຜູ້ຍິງຢູ່ພຸ້ນ? ຜູ້ຊາຍ. ຜູ້ຊາຍ. ໂດຍ. ເອີ ມີອ້າຍໃຫ້ວານນີ້ເບິດແລ້ວບໍ່? ຍັງຢູ່ບໍ່? ແມ່ອອກໄປໄຮ່. ແມ່ເອົາໄປໄຮ່ແດ່. ຍັງຫຼາຍປານໃດຢູ່ໃນຖຽງນີ້? ນີ້ເຈົ້າເດ້. ບໍ່ໄດ້. ເບິດ ເບິດເລີຍບາດນີ້. ຄືວ່າແລ້ວກຳລັງກິນຊ້ຳເນາະ ມີແຕ່ເດັກນ້ອຍກຳລັງກິນບາດນີ້. ເອີ ໃຜກິນຫຼາຍກວ່າໝູ່ລູກ? ກິນຄືກັນ. ຄົນລະຫໍ່ອີ່ມບໍ່? ໄດ້ຢູ່ເນາະ ອີ່ມຢູ່ເນາະ. ບໍ່ໄດ້ມີໃຜເຂົ້າໂຮງຮຽນເລີຍບໍ່ເຈົ້າ? ມີແຕ່ສອງຄົນເຂົ້າ. ຍັງເຂົ້າຢູ່ບໍ່ລູກ? ເຂົ້າ. ເຂົ້າ. ມື້ນີ້ວັນຫຍັງມື້ນີ້? ວັນຫຍັງ? ວັນຫຍັງຫຳ? ອັນນັ້ນແຫຼະ ວັນພັກຢູ່ ແຕ່ວັນຫຍັງມື້ນີ້? ຊື່ວັນ ວັນຫຍັງ? ວັນສຸກ. ອ້າວ ອ້າຍກໍຢາກລືມແລ້ວເດ້ນີ້ ແມ່ນບໍ່? ແມ່ນວ່າ ວັນສຸກບໍ່ນາງ ແມ່ນບໍ່? ວັນສຸກບໍ່? ແມ່ນບໍ່ຫຳ ວັນຫຍັງມື້ນີ້? ວັນທິດ. ວັນທິດ. ໄປຈ້ອຍ ຜູ້ນີ້ຖືກແລ້ວນີ້ ຜູ້ນີ້ເວົ້າຖືກແລ້ວນີ້ ວັນສຸກນີ້. ໜຶ່ງບວກໜຶ່ງ ໜຶ່ງບວກໜຶ່ງເທົ່າໃດນາງ? ສູນ. ວ້າຍ ໜຶ່ງບວກໜຶ່ງເປັນສູນວ່າຊັ້ນ. ຖືກຕ້ອງເລີຍ. ເປັນສອງບໍ່ຫຳ? ສອງບວກສອງເທົ່າໃດ? ບໍ່ພໍບອກເດີ ສອງບວກສອງເທົ່າໃດ? ສອງກັບສອງມາບວກໃສ່ກັນເທົ່າໃດ? ປູນ. ປູນ. ປູນນີ້ຄືຫຍັງ? ແປວ່າສີ່. ສີ່ກັບສີ່ມາບວກໃສ່ກັນເທົ່າໃດ? ຖາມງ່າຍໆເດ້ນີ້ ເພິ່ນນັບກ່ອນ. ນັບເລີຍເດ້. ແປດ. ແປດບໍ່? ແປດແລ້ວເວົ້າແນວໃດຢູ່ພີ້ ພາສາເຈົ້າ? ສີ່ນີ້ປູນ ຫ້າວ່າຈັ່ງໃດ? ຕະປາດ. ຕະປາດ. ຫົກ ຕະປູລ. ຕະປູລ. ເຈັດ ຕະກວາ. ຕະກວາ. ແປດເດ້? ຕະເກ. ບໍ່ຖືກເດ້. ແມ່ນບໍ່ຕະເກ? ມວຍ ບາ ປາຍ ໂປນ ເຊີງ ປາດ ຕະປູລ ກວາລ ຕະເກ. ຖືກ. ຮະ? ຕະກີ້ບໍ່? ຕະເກ. ຕະເກ. ມາຈິດ. ໂອ້ຍ ກະບາບກະເບາະເດ້ພີ່ນ້ອງເອີຍ. ເອົາ ມີແຕ່ຊຸມອ້າຍກະພະຍາຍາມເດີຫຼ້າເດີ ຄັນມີເວລາກະຊິເຂົ້າມາຢ້ຽມເລື້ອຍໆເດີ. ໂດຍ. ພີ່ນ້ອງກະບາບຢູ່ດອກ ມີແຕ່ເຮົາຍັງບໍ່ທັນຊ່ອຍນ້ອງເພິ່ນໄດ້ບໍ່ຫຼາຍ ມີແຕ່ຊ່ອຍເຫຼືອເບື້ອງຕົ້ນນະ ຢູ່ນະກິນເລັກໆນ້ອຍໆນີ້ແຫຼະພີ່ນ້ອງເອີຍ. ກະຢາກຊ່ອຍໃຫ້ນ້ອງເພິ່ນພໍໄດ້ເຮືອນໄດ້ຊານພຸ້ນແຫຼະເນາະ ແຕ່ວ່າຢ່າງໜ້ອຍລາວກະມີເສົາມີຫຍັງແລ້ວ ຄັກແນ່ແລ້ວ. ພໍ່ເຈົ້າເຮັດ ເພິ່ນເຮັດເປັນຊ່າງ ເພິ່ນເຮັດເປັນບໍ່? ບໍ່. ມັນຈ້າງແບບຜົວເອື້ອຍຫັ້ນເພິ່ນເຮັດໃຫ້. ອັນນີ້ຊື້ເອົາບໍ່ ເສົານີ້ກະໄດ້? ໂດຍ. ມັນແມ່ນຊື້ແບບຊື້ນ້ຳມັນແລ້ວໃຫ້ຜົວເອື້ອຍຫັ້ນເຮັດໃຫ້. ເຈົ້າມີໄມ້? ໄມ້ຢູ່ພູ. ໄມ້ຢູ່ພູ. ໂດຍ. ໄມ້ເຈົ້າເອງແຕ່ວ່າ? ບໍ່ແມ່ນ. ເພິ່ນ ຂຶ້ນເອົາຢູ່ໂຮງ. ຢ່າແລ້ວ ເພິ່ນມີໄມ້ວ່າຊັ້ນ ຢ່າງໜ້ອຍລາວກະມີເສົາແລ້ວ ພີ່ນ້ອງເອີຍເນາະ ລາວມີເສົາ ພໍໄດ້ອັນນີ້ກ່ອນລະ ພີ່ນ້ອງເອີຍ. ເອົາ ແລ້ວຈັ່ງວ່າກັນ. ເອົາ ອ້າຍຊິເອົາອັນນີ້ໄວ້ໃຫ້ກ່ອນ ຈັກໜ້ອຍອ້າຍຊິເມືອປະແລ້ວ. ໃຜຊິມາເອົານຳ? ບ່າວຍາວເອົາຫານີ້. ເຮັດໄດ້ຫຍັງລະວະ? ໃຜກະໄດ້ມາເອົານຳນີ້ ອີ່ຫຼ້າກະໄດ້ ມາ ໄມ້ນຳຄໍເຈົ້າເດ້. ບໍ່ໄດ້ເດ້ໄປ. ເອົາໄວ້ສູ່ນ້ອງສູ່ນຸ່ງກິນແດ່ ອ້າຍຊິເມືອປະແລ້ວ ຄ່ຳມືດຕື່ນຕາແລ້ວ. ໂຕໃດມີບ່າວຍາວ ໂຕໃດມີເຈົ້າ? ຮະ? ມັນມີບໍ່ຫຼາຍ. ມີບໍ່ຫຼາຍບໍ່? ອ້າຍຊິເອົາໄວ້ໃຫ້. ຖຽງກັນຢູ່. ຖຽງກັນຈັ່ງໃດ? ໂຕນີ້ຂ້ອຍບໍ່ທັນໄດ້ແກະເລີຍ. ຂ້ອຍກໍບໍ່ໄດ້ວ່າໂຕນີ້. ໂຕນັ້ນນະຂອງເຈົ້າໂຕນັ້ນ. ເຈົ້າວ່າຕິ ວ່າຕຽງມາໃຊ້ກິນນີ້. ລາວໄປຫາເດັກນ້ອຍ. ເດັກນ້ອຍ ໄປຫາໜໍ່ໄມ້ເກັ່ງ. ນີ້ຖາມກັນເດ້ ເບິ່ງບໍ່ເພິ່ນ. ມີແລ້ວບໍ່ໜໍ່ໄມ້ດຽວນີ້? ໜໍ່ໄມ້ພໍມີຢູ່ ແຕ່ໄປຫາແຕ່ບໍ່ຫຼາຍ. ໃຜຫາໝານກວ່າກັນສອງຄົນເຈົ້າ? ຖ້າໄປກໍຊວນສອງຄົນ. ອັນນັ້ນແຫຼະ ໃຜໝານກວ່າກັນວະ? ກັນ. ແລ້ວແຕ່ຕິ. ໂດຍ. ແລ້ວແຕ່ຜູ້ ແຊບກວ່າກັນ. ໃຜແກງໜໍ່ໄມ້ເປັນ? ຄືກັນ. ແກງຄືກັນ. ໂອ້ຍ. ບໍ່ແພ້ນ້ອງດອກເມື່ອຍ. ບໍ່ແພ້ນ້ອງເພິ່ນວ່າ. ຮະ ຮ້ອນແຮງ. ເອົາໄປແບ່ງກັນເດີ ເພິ່ນກິນ. ອ້າຍກໍບໍ່ມີຫຍັງມາຝາກ ມີແລ້ວຕິດລົດ. ໂດຍ ຂອບໃຈ ເອົາໄປແບ່ງກັນ. ດຽວຊິອອກເມືອປະແລ້ວບັດນີ້ ມື້ໜ້າມື້ໃນກໍຈັ່ງຊິເຂົ້າມາຫາໃໝ່ເດີ. ເອົາໄວ້ແບ່ງ. ໂດຍ ຂອບໃຈຫຼາຍໆ. ໂອເຄ ພີ່ນ້ອງ ເອົາຂຶ້ນໄວ້ໂລດ. ມາ ເອົາໄມ້ມາໃຫ້ອ້າຍມາ. ສະບາຍດີ FC ກ່ອນ ສະບາຍດີພີ່ນ້ອງກ່ອນ. ສະບາຍດີເດີ. ໂອເຄ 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 ໄປ ພີ່ນ້ອງເອີຍ ເຮົາຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ຢູ່ເຮືອນນ້ອງເພິ່ນກໍຄ່ຳແລ້ວ ຈັກໜ້ອຍເຮົາຊິພາກັນອອກໄປຂ້າງນອກກ່ອນ ຊິອອກເມືອປະນ້ອງເພິ່ນແຫຼະ. ນີ້ກໍມາອັບເດດ ມາຊ່ອຍກັນຖ່າຍຄລິບ ຖ່າຍທຳໃຫ້ພີ່ນ້ອງ ກັບທາງບ່າວລີກໍຊວນບ່າວຕຽງ ກັບທີມງານຫັ້ນແຫຼະ ໃຜວ່າງກໍມາເບິ່ງມາດັນນ້ອງຊ່ອຍກັນເນາະ. ກໍເປັນຄອບຄົວໜຶ່ງທີ່ເພິ່ນກຳລັງລຳບາກແຮງ ຕອນນີ້ກໍໄດ້ຢູ່ກັນຫຼາຍຄູ່ຫຼາຍຄົນຊີ້ແຫຼະ ນ້ອງໆເພິ່ນກໍເນາະ. ອັນນີ້ບໍ່ແມ່ນວ່າອັນນີ້ໄດ້ ບ່າວລີນັດເພິ່ນໄວ້ ຖ້າວ່າບໍ່ນັດກໍແມ່ນເພິ່ນໄປໄຮ່ໄປສວນເບິດແລ້ວ ນັດໃຫ້ເພິ່ນຢູ່ເຮືອນຫັ້ນນະ ເພາະວ່າໄຮ່ເພິ່ນກໍມັນໄກ. ຊິເຮັດຈັ່ງໃດ? ໄປ ຢູ່ດີມີແຮງ ຝາກພີ່ຝາກນ້ອງເດີ ພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ. ຝາກຕິດຕາມນ້ອງພອນເພິ່ນແດ່ເນາະ ພອນສອງພອນວ່າຊັ້ນ ພອນນ້ອຍພອນໃຫຍ່. ຢູ່ດີມີແຮງພີ່ນ້ອງ ບາຍບາຍ. ໂດຍ.